ສະບາຍດີທຸກຄົນ, ມື້ນີ້ກໍມາພົບມາພໍ້ກັນອີກເຊັ່ນເກົ່າເຊັ່ນເຄີຍກັບເບົາໂຄນເນາະ. ມື້ນີ້ກໍບໍ່ມີຫຍັງຫຼາຍ, ມາເຮັດກັບເຂົ້າກັບນ້ຳໃຫ້ທຸກຄົນໄດ້ເບິ່ງໄດ້ເຫັນຄືເກົ່າຫັ້ນແຫຼະ. ຜູ້ໃດເຫັນກໍກົດໄລ້ກົດແຊແດ່ເນາະ. ຢ່າສຸຂີ້ຖີ່ຫຼາຍ, ເຫັນວ່າເຮັດກິນບໍ່ແຊບແດ່ກໍບໍ່ເປັນຫຍັງເນາະ, ເຮັດບໍ່ແຊບກໍຢາກເຮັດເນາະ. ຂັ້ນຕອນແລກກໍຊິແຫຼະ ລ້າງບ່ວງລ້າງຕະຫຼິວ, ລ້າງແລ້ວກໍເອົາຜ້າເຊັດມືມາເຊັດເນາະ, ມັນກິນມັນຈຶ່ງຊິແຊບຈັ່ງນົວ. ຂັ້ນຕອນຕໍ່ໄປກໍຊິເຮັດແລ້ວ ເອົາໝູລົງກະທະ ແລ້ວກໍຊິມາຄົນໆໆໆ ຄົນແລ້ວ ແລ້ວກໍມາລ້າງຖ້ວຍກຽມໄວ້ເນາະ, ທອດ ເພື່ອວ່າເວລາເຮົາທອດໝູແລ້ວ ກໍຊິຕັກໃສ່ຢ່າງດຽວ. ທອດໝູນີ້ເຮົາບໍ່ໄດ້ໃຊ້ໄຟແຮງເນາະ, ເຮົາກໍຈະຄ່ອຍເປີດແກັສ ເຮົາກໍຈະຄົນຫັ້ນຕະຫຼອດເດ້, ຄົນສັກພັກໜຶ່ງ. ຕອນນີ້ມັນກໍເລີ່ມໄດ້ທີ່ແລ້ວເນາະ, ເຮົາກໍຊິຄົນອີກສັກພັກເນາະ, ໃຫ້ມັນແຫ້ງກວ່ານີ້ໜ້ອຍໜຶ່ງເນາະ, ແລ້ວເຮົາກໍຊິໃສ່ຜັກອີຫູດລົງໄປ. ຜັກອີຫູດນີ້ກໍຊິກະວ່າໝູມັນເລີ່ມຈະໄດ້ທີ່ແລ້ວ ເຮົາຈຶ່ງໃສ່ເນາະ, ເພື່ອບໍ່ໃຫ້ໃບມັນເຫຼືອງເນາະ. ເວລາເຮົາເອົາຂຶ້ນມັນຈະງາມ ເວລາເຮົາໃສ່ລົງໄປ. ຕອນນີ້ມັນກໍໄດ້ແລ້ວ ກໍຊິເອົາຂຶ້ນແລ້ວເນາະ. ພໍເຮົາໃສ່ຜັກແລ້ວມັນກໍຊິພໍດີ ຕອນເອົາຂຶ້ນເດ້ ມັນກໍຊິງາມ ໃບມັນກໍຊິບໍ່ເຫຼືອງຫຼາຍ. ຕອນນີ້ເຮົາກໍກຽມແລ້ວເນາະ, ເອົາເຂົ້າເອົານ້ຳມາຫຍັງມາກໍຍັດໃສ່ປາກໂລດແລ້ວ, ບໍ່ເວົ້າຫຍັງຫຼາຍ, ມົວກີ້ແລ້ວກໍບິດຊ້າຍບິດຂວາເນາະ, ກ້ຽວງຽບໆໆໆ ໂລດແລ້ວ.